ເປັນຈັ່ງໃດທຸກຄົນ ແຊບບໍ່? ຫອມຂະໜາດ ຫອມໝາກນາວໃໝ່ໆ ໝາກນາວຢູ່ສວນນີ້. ແຊບບໍ່? ເຈົ້າ ໄປຍອກໝໍ ຈັກເຂົາເອີ້ນຫຍັງ ຮູ້ແຕ່ວ່າອີ່ແມ່ເອີ້ນຄຽງ. ເອົາຜັກບົວໃສ່ນີ້ ເອົາໃສ່ແບບນີ້ ຂົ້ວໜ້ອຍໜຶ່ງ ແລ້ວກໍຕັກໃສ່ນ້ຳມັນ. ໝູເນັ້ນໆ ມີແຕ່ຊິຊອຍຕອນນ້ອຍໆໃສ່ກ່ອນຈຶ່ງກິນງ່າຍ. ມື້ນີ້ກໍບໍ່ຮູ້ວ່າຊິເຮັດຫຍັງ ທຳອິດວ່າຊິເຮັດລາບ ໂອ້ ວ່າຈັ່ງໃດບໍ່ຮູ້ ແຕ່ວ່າຊີ້ນງົວແມ່ກໍຊື້ມາເນາະ ເປັນງົວ ເປັນເຄື່ອງໃນ ແຕ່ກໍບໍ່ຄິດຢາກ ຄິດວ່າຊິເຮັດເຂົ້າປຸ້ນ ຊິເຮັດລາບຊີ້ນະ ກໍເລີຍວ່າປ່ຽນໃຈເຮັດແຕ່ເຂົ້າປຸ້ນກໍໄດ້. ມື້ນີ້ບໍ່ຄ່ອຍລົມກັນຫຼາຍ ຄືຊິແມ່ນບໍ່ຫິວປານໃດເນາະ. ມາ ພຸ້ນນະ ໝູອ່ອນ ໝູນຸ້ມໆ ເດ້ງໆໆໆໆ ເດ້ງເທົ່າໃດ ຕົ້ມຫຼາຍຊົ່ວໂມງ ໝູກໍເປັນໝູອ່ອນໆ. ແມ່ນ. ສະບາຍດີທຸກຄົນ ມາພົບກັບສະນີອີກແລ້ວເນາະ. ຫຼັງຈາກທີ່ເຮົາມາແຕ່ບ້ານເນາະ ເຮົາເກັບຜັກມາແລ້ວ ມາຮອດສວນເນາະ ສະນີກະມາກິນເຂົ້າ ມານັ່ງກິນເຂົ້າແລ້ວ ແລ້ວກະຈຸນ້ອງໆກໍໄປເຮັດວຽກເນາະ ແມ່ກໍໄປເບິ່ງວຽກນຳຈຸນ້ອງເນາະ. ແລ້ວສະນີນີ້ຊິມາເຮັດເຂົ້າປຸ້ນໄວ້ຖ້າຂະເຈົ້າເນາະ ເພາະວ່າມາຮອດພີ້ກະ 9 ໂມງເຄິ່ງ ດຽວນີ້ກະ 10 ໂມງ 10 ໂມງ 10 ໂມງປາຍແລ້ວ. ສະນີກະຊິເຮັດເຂົ້າປຸ້ນ ຊິເຮັດເຂົ້າປຸ້ນ ເຂົ້າປຸ້ນ ເປັນເຂົ້າປຸ້ນໝູ ເປັນຊີ້ນໝູ ເປັນກະດູກໝູເນາະ ເຊິ່ງວ່າໂຕນີ້ນີ້ແມ່ຕັດມາແລ້ວເນາະ ແລ້ວກະເພິ່ນກະລ້າງມາລຽບຮ້ອຍລະ ແຕ່ສະນີຊິລ້າງອີກເທື່ອໜຶ່ງເນາະ. ສະນີຊິຕົ້ມໆກ່ອນ ຫຼັງຈາກນັ້ນເນາະ ຖ້າມັນເປື່ອຍລະ ສະນີຈະມາຊອຍ ແລ້ວກະຊິມາຂົ້ວ ມາເຮັດຄືເຮົາເຮັດຜ່ານມາຫັ້ນລະ. ມີສອງຖົງເນາະ ມີໂລເຄິ່ງ ສະນີຊິຕົ້ມໂລໜຶ່ງ. ໝໍ້ໂຕນີ້ເຮົາຕົ້ມປະໄວ້ແລ້ວເນາະ ມັນຟົດແລ້ວ ກະຊິໃສ່ເກືອ ແປ້ງນົວ ແລ້ວກະຂ່າກ່ອນ. ແມງວັນຫຼາຍຂະໜາດທຸກຄົນ. ລະຫວ່າງທີ່ລໍຖ້າເນາະ ສະນີກໍຊິມາປອກອັນຫົວຜັກບົວເນາະ. ຫົວຜັກບົວຈະເອົາຫົວຜັກບົວນ້ອຍແບບນີ້ ນ້ອຍໆ ເອົາມາແຕ່ຫົງສາ. ເວລາກັບໄປບ້ານຈັ່ງຊີ້ເນາະ ອັນສິ່ງທີ່ພີ່ນ້ອງຈະເອົາຕ້ອນກັນເນາະ ກໍຄືຜັກບົວ ຫົວຜັກບົວ ຫົວຜັກທຽມທຸກຄົນ. ເພາະວ່າຢູ່ຫົງສາເນາະ ແລ້ວນາແລ້ວເພິ່ນຈະປູກຜັກບົວ ຜັກທຽມ ປູກຜັກທຽມຂາຍ ແລ້ວກໍຊິເອົາກະທຽມຕ້ອນກັນ. ກະທຽມໂຕນ້ອຍໆຫັ້ນມັນຫອມດີ ມັນຈະຫອມກວ່າກະທຽມຈີນຫັ້ນນະ. ແຕ່ວ່າສ່ວນຫຼາຍສະນີເຮັດ ສະນີຈະບໍ່ແກະເນາະ ຖ້າເປັນກະທຽມຫົວນ້ອຍໆຫັ້ນນະ ຈະຕຳເປືອກມັນໃສ່ເລີຍ ແລ້ວກະຂົ້ວໆ ເອົາລົງນ້ຳ ແລ້ວກະຕັກເປືອກມັນຖິ້ມ ຕົ້ມໃຫ້ຫອມໆ ແລ້ວກະຕັກເປືອກມັນຖິ້ມຊີ້ນະ ມັກງ່າຍ. ມື້ນີ້ກໍບໍ່ຮູ້ວ່າຊິເຮັດຫຍັງ ທຳອິດວ່າຊິເຮັດລາບ ໂອ້ ຄືວ່າຈັ່ງໃດບໍ່ຮູ້ ແຕ່ວ່າຊີ້ນງົວແມ່ກໍຊື້ມາເນາະ ເປັນງົວ ເປັນເຄື່ອງໃນ ແຕ່ກໍບໍ່ຄິດຢາກ ຄິດວ່າຊິເຮັດເຂົ້າປຸ້ນ ຊິເຮັດລາບຊີ້ນະ ກໍເລີຍວ່າປ່ຽນໃຈເຮັດແຕ່ເຂົ້າປຸ້ນກໍໄດ້ ເພາະວ່າຖ້າຜູ້ຊາຍເນາະ ກິນເຂົ້າປຸ້ນຈະບໍ່ອີ່ມຫັ້ນນະ ຈະບໍ່ແລ້ວຄາບເຂົ້າຊັ້ນຊະ. ຖ້າກິນແລ້ວບໍ່ອີ່ມກໍຍັງມີແບບວ່າຕອນຊີ້ນເນາະ ເປັນຊີ້ນໝູຫັ້ນນະ ກິນກັບເຂົ້າໄດ້ ກິນຕົ້ມຊີ້ນໝູກັບເຂົ້າກັບແຈ່ວໄດ້ຊີ້ນະ ກໍເລີຍວ່າເຮັດເມນູດຽວກ່ອນ. ເວລາມີວຽກມີງານເນາະ ເຮືອນຊັ້ນນີ້ເນາະ ຈະອັນນັ້ນ ແບບເຮັດຊ່ວຍກັນຈັ່ງຊີ້ເນາະ ຜູ້ຍິງກໍຈະເປັນຄົນແຕ່ງກິນ ຜູ້ຍິງເປັນຄົນແຕ່ງກິນໃຫ້ ຄືເວລາເຂົາເຈົ້າເມື່ອຍແລ້ວກັບມາກໍໄດ້ກິນເຂົ້າພ້ອມຊີ້ນະ. ຄົນເຮັດວຽກເຮັດງານເນາະ ເວລາເມື່ອຍລະຍັງມາເຮັດຂອງກິນຢູ່ ກະຊິເຮັດໃຫ້ບໍ່ຢາກກິນເຂົ້າຫັ້ນນະ. ເມື່ອຍແລ້ວລະ ໂອ້ ມາງົມເຮັດຂອງກິນ ມັນກະ ບາງຄົນກະຊິໃຈຮ້າຍແດ່ເດ້ເນາະ. ພໍ່ໄປລັດອັນເອົາຂະເຈົ້າຢູ່ປາກທາງ ປາກທາງເຂົ້າສວນນີ້ ເພາະວ່າຂະເຈົ້າເອົາທໍ່ມາສົ່ງ ທໍ່ມາໃສ່ນ້ຳສ້າງ ພໍ່ກັບໂຕຍອັນຂຸດນ້ຳສ້າງ ແລ້ວກໍສາຕີກັບຕ້ອມກໍມາຊ່ວຍເນາະ. ດຽວນີ້ເພິ່ນໄປລັດເອົາຢູ່ອັນປາກທາງພຸ້ນ. ນ້ຳອອກຫຼາຍນະຕ້ອມ. ຫຼາຍແລ້ວ. ໝີ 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 ພົ້ນໂຕແຫຼະ ໄປພຸ້ນແຫຼະ ຂີ້ດື້ຂະໜາດ. ຄືກັບແມວອັນນັ້ນນີ້ ແຕ່ມັນຫວງເຂົ້າໄດ໋ຕ້ອມ. ໂອ້ຍ ແມວອີ່ໄປກິນເຂົ້າມັນ ມັນໂດດໄປກິນຈົນໝົດ. ໄຂ່ໃສ່ບັກນີ້ມັນ ໄຂ່ເບີ 0 ເດ້ຫັ້ນ. ຜູ້ໃດເອົານ້ຳໄປຫົດມັນນີ້? ອີ່ແມ່ ຫົດໄປນີ້ ອີ່ແມ່ລ້າງໜ້າລະອັນ ມັນກາຍໄປກາຍມາ ແມ່ຕັ້ງຫົດມັນ. ມື້ນີ້ມັນກັບໄປວຽງ ມື້ນີ້ນະ ຢ່າກ່ອນ ຄ່ອຍມາ. ໄປຢອກກັບແມ່ມຶງ ໄປຢອກກັບ ໄປສະເກດກ່ອນ. ເບິ່ງມັນຕອນມັນມີໝາກມີເຫັດ. ເວລາມັນມີສັນຍາແລ້ວ ເຮັດແຕ່ລະມື້ມັນຈະເວົ້າແຕ່ ແມງວັນຫຼາຍຂະໜາດ. ກຳລັງຊິຂົ້ວໜ້າເຂົ້າປຸ້ນ ຈ່າວໜ້າເຂົ້າປຸ້ນ. ເຂົ້າທ້ອງເອົາປາກກໍແຊບເດນີ້ ເສື້ອຜ້າປິດປາກໄວ້ໄດ໋ ຫິວ. ມື້ນີ້ຄືຊິເຜັດເນາະ ແມ່ເອົາໝາກເຜັດໃສ່ຫຼາຍເພິ່ນ. ມີປາແດກເພິ່ນຕິ. ຂົ້ວຈັ່ງຊີ້ແລ້ວກະຫອມ ທຳອິດວ່າຊິໃສ່ໂລດຽວ ທຳອິດວ່າຊິໃສ່ໂລດຽວ ແມ່ວ່າບໍ່ແຊບ ກະໃສ່ຈົນເບິດໂລດ. ຕົ້ມຊີ້ນເປື່ອຍໆ ຕົ້ມເປື່ອຍໆ ແລ້ວກະເອົາມາຂົ້ວ. ດຽວຊະນີ້ຊິເອົາອັນຜັກບົ່ວໃສ່ກ່ອນ ຜັກບົ່ວມາຊອຍໃສ່ໃຫ້ມັນຫຍອບໆກ່ອນ. ອັນນີ້ຕ້ອມເປັນຄົນຕຳ ຕຳເຂົ້າປຸ້ນ. ມາເດີພີ່ນ້ອງເດີ. ແມງວັນກໍຫຼາຍຂະໜາດຈົນໄດ້ຕິດ. ອັນນີ້ ເອົາມາ ເອົາມາ ເປັນຈັ່ງໃດທຸກຄົນ ເປັນແຊບບໍ່? ຫອມຂະໜາດ ຫອມໝາກນາວໃໝ່ໆ ໝາກນາວຢູ່ສວນນີ້. ໄປ ໂອ້ໂຫ ໂຫ ລະ ຂະບວນໝາກໂມຫັ້ນນະ ແລ້ວຂ້ອຍເອົາໄປຈິກໆ ເຊີໄປວັດ. ແຊບບໍ່? ເຕີມປາໜຶ່ງກ່ອນ ມັນຫອມ. ນີ້ ຫິວ. ເອົາຜັກບົ່ວໃສ່ນີ້ ເອົາໃສ່ແບບນີ້ ຂົ້ວໜ້ອຍໜຶ່ງ ແລ້ວກໍຕັກໃສ່ນ້ຳມັນ ແລ້ວກໍຕັກ ເອົາໝໍ້ຄ້າງໄຟໄວ້ໃຫ້ມັນອຸ່ນໆ ຈຶ່ງແຊບ. ຮຽບຮ້ອຍແລ້ວເດ້ນີ້ທຸກຄົນ ມີແຕ່ຖ້າກິນບາດດຽວນີ້. ເສັດກະລ້າງແລ້ວນະ. ໝູເນັ້ນໆ ມີແຕ່ຊິຊອຍຕອນນ້ອຍໆໃສ່ກ່ອນຈຶ່ງກິນງ່າຍ. ຈ້ອງ ມີແຕ່ຈ້ອງອັນນີ້ລະ ນີ້ເດີ ນີ້ເດ້ແມ່ຈ້ອງ. ຄຽງນີ້ມັນລະມີຫຼາຍອັນນະ ທີ່ເດີໝົດ. ຄຽງ ຕ້ອມຈັບຄຽງໃຫ້ແມ່ໄວ້. ແມ່ຄຽງ ນີ້ ຄຽງທາງເຈົ້າ ນີ້ເດ້ ເອົາໄປຢອກໝໍ້. ຈັກເຂົາເອີ້ນຫຍັງຮູ້ ແຕ່ວ່າອີ່ແມ່ເອີ້ນຄຽງ ເດ້. ເສັ້ນນີ້ກໍໄດ້ຕິ ວາງກ່ອນ. ເບິ່ງຕອນກ່ອນ ນ້ອງກໍຢາກກິນເຂົ້າລະ. ໄປບັກອ່ອນໆ ບັກນຸ້ມໆ ປ້າບັກເປື່ອຍໆ. ເອີ ໝົດເຈົ້າ. ອັນກິນເຂົ້າຂາໝູ ແຕ່ມັນບໍ່ເປື່ອຍ. ຜູ້ໃດມາເກືອເຂົ້າໝູນະ? ແມ່ໄປເກືອແລ້ວ. ອີ່ມ. ຕູດອັງ. ອີ່ມລະ ກິນເຂົ້າປຸ້ນ ໃຫ້ເທີເດ້ ຫຼາຍບໍ່? ຂ້ອຍຢາກກິນຕອນແລ້ວລະ ເດ້ ກິນຕອນນີ້ກັບເຂົ້າກໍໄດ້ນີ້ ເອື້ອຍ ຈັກແມ່ນກິນຫຍັງ ຫູຍັງອີ່ມຢູ່ ອັນນີ້ໃຫຍ່ບໍ່ອີ່ມ ໄຄເຫຼືອແມງວັນສ່ຳນີ້ເນາະພໍ່ເນາະ ເອົາລະ ດີແທ້ດີວ່າເຫຼືອສ່ຳນີ້ ມັນຫຼາຍເນາະ ມັນເໝັນຂີ້ໄກ່ເນາະ ມັນມາຕ້ອມຫົວອາຫານໄກ່ບໍ່? ຫົວອາຫານໄກ່ດອກ ປານເຂົ້າຂາໝູ ເອີ ມັນລຸກຢູ່ນອກເນາະ ຄວາມວ່າເປື່ອຍແຊບຂະໜາດໃດນີ້ນະ ແຕ່ວ່າແມ່ຍັງບໍ່ໄດ້ຕຳມັນ ໝາກເຜັດປົ່ນເທື່ອ ບໍ່ຕ້ອງປຸງກໍໄດ້ ຂົ້ວໝາກເຜັດປົ່ນໃໝ່ໆ ຫອມໆ ໃສ່ ມີບ່ອນວາງ ໃສ່ໝາກເຜັດປົ່ນແດ່ ແລ້ວກະອັນ ເອົາໝາກເຜັດດິບຢູ່ສວນນີ້ ຄຸຍກະປິໃສ່ ອ້າວ ຄືບໍ່ໄປເຊີຊີ້ນເດ້ຊິ ເອົາຊີ້ນກະເອົາເອງ ຊີ້ນຍັງຊອຍຢູ່ ເຮົາກິນອີ່ມແລ້ວໜ້າຈະພໍດີແລ້ວ ກຳລັງຢູ່ຄລິບຢູ່ ກະເຈົ້າ ໄປເດີ ໄປເດີ ຊີ້ນເດີ ບໍ່ຊອຍກໍໄດ້ນະ ໄມ່ຕ້ອງລີບນະຄະ ເພື່ອນໆ ລໍຢູ່ ພໍແລ້ວເຕີຍ ພໍແລ້ວ ຫຼາຍ ມັນຕອນເຍີະເດ້ເຕີຍ ອ້າຍກິນ ໂອ້ຍ ເຮົາຈຶ່ງບິເອົາກໍໄດ້ນະ ມັນເປື່ອຍໆ ໜຶ່ງ ເອີ ອ່ະ ແຕ່ຜູ້ໃດກໍຢ່າຈັບຫຼາຍ ຕອນເຍີະກໍໄດ້ ບິເອົາ ເອີ ຊອຍລະແໝ ກໍຊອຍໆ ໄປລະ ເອີ ຊອຍ ແລ້ວ ໄດ້ແລ້ວ ເອົາເລີຍ ອ່ະ ມັນຕ້ອງມີມະນາວເດ້ ມະນາວກໍໄປເອົາຢູ່ສວນ ເດ້ ມັນເປື່ອຍໆ ແບບນີ້ທຸກຄົນ ໂອ້ ໄຂ່ຂາວດີເລີຍ ນີ້ຜັກກັບ ອະລ່ອຍ ມື້ນີ້ບໍ່ຄ່ອຍລົມກັນຫຼາຍ ຄືຊິແມ່ນບໍ່ຫິວປານໃດເນາະ ເດີ ມາ ພຸ້ນນະ ໝູອ່ອນໆ ນີ້ ໝູນຸ້ມໆ ເດ້ງໆໆໆໆ ເດ້ງເທົ່າໃດ ຕົ້ມຫຼາຍຊົ່ວໂມງ ໝູກໍເປັນໝູອ່ອນໆ ເດ້ງເລີຍ ເດ້ງເລີຍ ເອີ ແມ່ນ ພັກກ່ອນເນາະ ຂ້າວຕໍ່ ເຕັ້ນໜ້ອຍໜຶ່ງ ຖ້າກົນມາແລ້ວ ບໍ່ມີອັນກະປິມັນແຫຼະ ມີເດ້ກະປິ ກະປິອັນ ມີແຕ່ກັບມັນ ນ້ຳປາກໍອີ່ໝົດແລ້ວ ເດ້ ເອົາ ເອົາ ເອີ ເຜັດດິບເດ້ ບໍ່ເອົາ ໝາກເຜັດດິບ ໝາກເຜັດດິບຢູ່ສວນ ໂອ້ ໝາກເຜັດບັກຫຼາຍໆ ຢູ່ສວນນະ ຫຼາຍເທົ່າໃດວະ ຫັ້ນລະ ໝາກນາວຢູ່ຕູ້ເຢັນກໍມີ ໜາວ ໂອ້ ແກະເສື້ອກ່ອນ ແກະຍັງບໍ່ມີເສື້ອ ເສື້ອອື່ນ ເສື້ອເປື້ອນ ເສື້ອຕາກເທົ່າໃດມັນໜຶ່ງ ຕາກແດດພຸ້ນແມ ບໍ່ເຄັມຕິ ນ້ຳມັນຄືວ່າອັນຈາງໆ ແລ້ວເອື້ອຍເອົາເກືອໃສ່ອີກ ເອົາອັນນ້ຳປາໃສ່ອີກ ເອົາແອ່ນນີ້ຖິ້ມກ່ອນ ແມງວັນທຸກຄົນ ແມງວັນຫຼາຍຂະໜາດມື້ນີ້ ກໍເລີຍໄດ້ປ້ອງກັນ ໄດ້ໄລ່ມັນ ມາລັກກິນກັນເພິ່ນຂະໜາດ ໝາກນາວ ນ້ຳຕານ ໝາກເຜັດປົ່ນ ໝາກເຜັດປົ່ນຫັ້ນບໍ່ໄດ້ເຊີນລະ ຊື້ມຽງແມ່ ມັນກະອີຄິວຫວາ ແຕ່ວ່າເຮົາຢາກໄດ້ໝາກຫີນເຍີ ຫຼືວ່າເອົາດອກກອນດິນຈີນີ້ ຫຼືວ່າດິນບລັອກນີ້ ໄປຫ້ອງບ່ອນຕີນມັນທຳອິດຫັ້ນນະ ລົງກ່ອນ ຕອນພຽງນີ້ ແລ້ວເອົາເວລາເອົາທໍ່ລົງ ແລ້ວມັນກະຊຶມຕຳໝາກຫີນເຂົ້າມາ ເອີ ບໍ່ມີໝາກຫີນ ນີ້ ໄປຊອກຢູ່ເສືອເຂົາຊິ ທາງດິກຍັງຫີນໜ້ອຍຫວາ ເຫລອ ນ້ຳເງືອບໍ່ມີລະໝາກຫີນ ບໍ່ມີຫວານະ ມີແຕ່ໄຂ່ຕິ ຍັງມີ ມີແຕ່ຕິ ເອົາກ້ອນເຍີມາ ມີແຕ່ຂີ້ຊາຍຕິ ໄປເອົາກ້ອນເຍີ ເອົາກ້ອນເຍີມາ ມາຈຶງໆໆໆແກະມັນນະ ເພື່ອໃຫ້ນ້ຳລອດອອກຫົວນະ ເອົານ້ຳໄປເລີຍນະ ແລ້ວມັນຈຶ່ງເອົາມາເຮັດໃໝ່ 10 ວິ ລາບເດ້ ລາບວ່າ ລະກໍຢູ່ຫົກຕາ ດຳລົງໄປ 10 ວິ ຈຶກອອກມາ ຈຶກອອກມາ ແຕ່ໂຕຢາກໄດ້ເລິກບອກຂຸດອີກ ຂຸດອີກລະກາຍມັນບຸດ ໄດ້ເຫັນສິ ແລ້ວເອົາທໍ່ໄປຕັ້ງເຊີ ນອນຊິເດີ ຕັນມັນ ບຸດໆ ກໍເລີຍ ອັນຢູ່ນີ້ຫັ້ນ ມັນອອກບຸດໆໆ ລະເຮົາຕ້ອງບໍ່ເອົາທໍ່ຕັນເນາະ ເຮົາຕ້ອງມີແນວຮອງໃຫ້ມັນລົງຫັ້ນ ຕົວສ່ຳນີ້ ອັນນັ້ນຫັ້ນນະ ເອົາຖິ້ມເຊີ ອັນຖົງຂີ້ເຫຍື້ອພຸ້ນນະ ແບບນັ້ນມັນຈືດ 2 ລ້ານປາຍ ອັນເດີ ອັນນີ້ຫວາ ມັນເຂົ້າທາງນີ້ພີ້ເດ້ ເຂົ້າທາງມາຊະປື້ ແລ້ວມັນຊິເປັນບ່ອນເດີ່ນກວ້າງໆ ເຂົາເຈົ້າລ້ຽງງົວນະ ແຕ່ວ່າເຂົາເຈົ້າເຮັດປະຕູກັ້ນໄວ້ ລະ ຝາກໄວ້ຊື້ໄກ່ ອ່ະ ສັ່ງໄໝ ຮັບ ເສຍດາຍ ຈ້າງໄກ່ ຍາມແລງເຂົາບໍ່ໄດ້ ຈ້າງກໍເພີ່ມເດ້ ເອີ ຖ້າຈ້າງລະມາຊື້ນີ້ເພີ່ມ ຈ້າງໄກ່ກໍເສັ້ນກໍໝົດໂອເນາະ ເອົາຫຍັງງອມແດນເຮີໝູເອີຍ ແມງວັນຫຼາຍຂະໜາດທຸກຄົນ ປານເຜິ້ງ ເຂົ້າແລງ ເດ້ ບັກຫຼອດນີ້ບໍ່ມີໃຜກິນຫວາ ໂອ້ຍ ແລງກ່ອນ 2-3 ໂມງ ອັນນີ້ເຮົາໄປໃຫ້ໝູທຸກຄົນ ປຽກແທ້ ແຊບເດ້ ແຊບຫຼາຍ ໃຜກໍບໍ່ເຫຼືອ ລ້າງຄວັນໄຟປັດກວດເອົາອັນນັ້ນມາຈີດຕື່ມບໍ່ນີ້ ແມງວັນຫຼາຍ ຄົນມາຫຼາຍແລ້ວນີ້ ແຕ່ລະມື້ລະແມ່ນ ເພາະເຄືອໄກ່ສຳເຫິງບໍ່ເຫິງ ແຕ່ໄດ້ລຸກຂຶ້ນກໍໄດ້ຂຶ້ນມານຳກັນ ເພາະວ່າບໍ່ມີຄົນດຶງຫີນ ທຸກຄົນ ຫຼັງຈາກທີ່ກິນແລ້ວແລ້ວເນາະ ຂະເຈົ້າກໍໄປເຮັດວຽກຕໍ່ ຊະນີກໍມາລ້າງຖ້ວຍ ລ້າງແລ້ວແລ້ວກໍຊິໄປເອົາໄຂ່ ໄປເກັບເຄື່ອງຢູ່ຂອງກິນກັບບ້ານເນາະ. ດຽວນີ້ມີຜັກຫອມ ຫອມປ້ອມ ຜັກຊີຫັ້ນນະ ຊິໄດ້ເກັບເມືອ ເກັບໄປກິນ ແລ້ວກະແລງຈັກໜ້ອຍກະຊິໄດ້ມາແຕ່ງກິນອີກເດີທຸກຄົນ ເພາະວ່າມາມື້ນີ້ມາເພື່ອແຕ່ງກິນເນາະ ຂະເຈົ້າເຮັດວຽກຢູ່ພຸ້ນ. ເອົາທໍ່ລົງນ້ຳສ້າງ ຂະເຈົ້າເອົາມາສົ່ງແລ້ວດຽວນີ້ນະ ຂະເຈົ້າເອົາມາສົ່ງ 11 ທໍ່. ກິນເຂົ້າແລ້ວ ແລ້ວຂະເຈົ້າກະກຽມຊິເອົາລົງແລ້ວ ກຳລັງລົມກັນຢູ່ ກຳລັງມຸງຫັ້ນມຸງນີ້. ແຕ່ລະເທື່ອອັນແມງວັນບໍ່ໄດ້ຫຼາຍ ດຽວນີ້ຫັ້ນແມງວັນຫຼາຍ ໜ້າຈະແມ່ນມັນມານຳຂີ້ໄກ່ບໍ່ ຫຼືວ່າຈັ່ງໃດ ອັນນີ້ກໍບໍ່ຮູ້. ຫຼາຍໆ ຊິຊອກວິທີກຳຈັດແມງວັນນີ້ໃຫ້ພໍກ່ອນ. ດຽວນີ້ກໍໃຊ້ແຕ່ແຜ່ນຕົວຕິດແມງວັນຫັ້ນນະ. ວ່າມານຳຂີ້ໄກ່ ດຽວນີ້ຂີ້ໄກ່ກໍຄືວ່າບໍ່ເໝັນລະ. ມາຍ້ອນຫຍັງວະ ຂອງກິນ ຂອງກິນຂອງຢູ່ອີ່ຫຍັງເນາະ ເຮົາກິນແລ້ວເຮົາກໍກິນເຂົ້າກິນນ້ຳແລ້ວເຮົາກໍລ້າງພ້ອມຫັ້ນນະ. ມັນກໍບໍ່ໜ້າຈະຫຼາຍປານນີ້ຫັ້ນນະ. ວຽກກໍຖືວ່າແລ້ວແລ້ວເນາະ. ສຳລັບຄລິບນີ້ ຊັນນີຕ້ອງຂໍໂຕລາໄປກ່ອນນະ ເພາະວ່າຊັນນີຊິໄປຊ່ວຍວຽກຂະເຈົ້າ ແລ້ວກະຕອນແລງໆ ຊັນນີຊິມາຖ່າຍຄລິບອີກເທື່ອໜຶ່ງເນາະ. ສຳລັບຄລິບນີ້ ຊັນນີຂໍຈົບຄລິບພຽງເທົ່ານີ້ເນາະ. ໃຜທີ່ມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ຊັນນີແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ ຊັນນີຂໍໂຕລາໄປກ່ອນ. ບາຍບາຍທຸກຄົນ ສະບາຍດີ. ເຈີກັນໃໝ່ຄລິບໜ້າເດີ.